ກັນ. ຫຼາຍຄົນເລືອກທີ່ຈະຫາເງິນແບບຜິດໆ ຫາເງິນແບບດ້ານມືດເນາະ. ເຫັນບໍ່ ທຸກມື້ນີ້ນະ ຈີນເຖົ້າຫຼາຍໆ ຢູ່ ບໍ່ແມ່ນຢູ່ບ່ອນອື່ນດອກ ຢູ່ໄທກໍບໍ່ວ່າ ຢູ່ຕ່າງປະເທດກໍບໍ່ວ່າ ຢູ່ລາວເຮົານີ້ແຫຼະ. ຢູ່ປະເທດອື່ນຂ້ອຍເຫັນເຂົາປາບປາມ ແຕ່ບໍ່ຮູ້ວ່າຢູ່ປະເທດເຮົາເຂົາປາບປາມຫຼືບໍ່ ຂ້ອຍກໍບໍ່ຮູ້ເນາະ. ແຕ່ວ່າຫຼາຍ ພວກຈີນເຖົ້າ ພວກນັກຕົ້ມຕຸນຫຼາຍ ບອກເລີຍວ່າຫຼາຍແທ້. ມັນຈະມາໃນນາມແບບວ່ານັກທຸລະກິດເນາະ ໃນການລົງທຶນ ລົງທຶນກ່ຽວກັບສິນຄ້າ ຫຼືວ່າລົງທຶນກ່ຽວກັບບໍ່ແຮ່ບໍ່ຊີ້ ແລ້ວກໍໄປມາຊວນຄົນລາວ. ແລ້ວກໍຈະມີແກ້ງໜຶ່ງອີກ ຄົນລາວຢູ່ໃນ ສ່ວນຫຼາຍແມ່ນຢູ່ນະຄອນຫຼວງແຫຼະ ອັນຕະລາຍທີ່ສຸດ. ລະມັດລະວັງກັນເດີ ເຂົາຊວນໄປລົງທຶນນະ ບໍ່ຕ້ອງໄປລົງເນາະ. ມັນຈະມີແກ້ງຄົນທີ່ອັນບໍ່ດີ ຈຳພວກນີ້ເຂົາຢູ່ເປັນກັນເປັນແກ້ງ ແລ້ວກໍມີຢູ່ໃນນັ້ນນະ ຈະມີຕຳຫຼວດນຳ ທີ່ເຮັດນຳເຂົາ ເຂົາຈຶ່ງເຮັດໄດ້. ແກ້ງນີ້ໃຫຍ່ ບອກເລີຍເນາະ. ຝາກໄວ້ເດີ ໂຕນີ້ເດີ ຝາກໄວ້ ຝາກຄລິບນີ້ ຜູ້ໃດເຫັນກໍກົດໄລກົດແຊໃຫ້ ຢ່າໄປເຊື່ອ ຢ່າໄປຫຼົງ ໃຫ້ມີສະຕິເນາະ ລະມັດລະວັງ. ຄັນໄດ້ເສຍໄປແລ້ວນະ ບໍ່ມີຜູ້ໃດດອກຢາກເສຍເງິນເສຍຄຳ ແຕ່ໃຫ້ມີສະຕິລະມັດລະວັງເນາະ. ມັນຫຼາຍ ຫຼາຍພໍສົມຄວນ ເຂົາເຮັດໄດ້ທຸກຢ່າງ ຈຸນີ້ເຂົາເຮັດເປັນແກ້ງ ເຂົາເຮັດເປັນມືອາຊີບ ເຂົາເຮັດ ມັນມີຄວາມໜ້າເຊື່ອຖືຫຼາຍເນາະ. ແຕ່ເວລາເຮົາຖືກເຂົາມາຫາເຮົານະ ເຮົາຈະເຊື່ອທຸກຢ່າງເລີຍ ເພາະວ່າໜຶ່ງນີ້ມັນຈະມີຜູ້ໃຫຍ່ນຳ ຕຳຫຼວດອັນດັບໜຶ່ງ ບອກເລີຍ. ຝາກໄວ້ຕົວນີ້.